ສະຫວັດດີ ສະບາຍດີພີ່ນ້ອງ, ມື້ນີ້ກໍມາອີກພີ່ນ້ອງເອີຍ, ມື້ທີສອງ ທີສາມ ສີດຢາຄອງໄຜ່ນີ້ລະ ບ້ານເຖົ້າແກ່ພີ່ນ້ອງ. ໂອ້ຍ ສີດໄປໄດ້ສອງຖັງພີ່ນ້ອງ, ເບິ່ງເອົາ ເບິ່ງເອົາພີ່ນ້ອງ, ສີດເອົາສອງຖັງ. ຝົນມັນຕົກແກ້ງຂ້ອຍພີ່ນ້ອງ, ເບິ່ງເອົາ ແດດອີກກີ້ນີ້ ເມື່ອກີ້ນີ້ຕົກຈາກ ຈາກ ຈາກ ພີ່ນ້ອງເອີຍ, ເບິ່ງເອົານີ້ ນີ້ລະລົດສີດຢາພີ່ນ້ອງ. ນີ້ລະ ເບິ່ງເອົາພີ່ນ້ອງ FC ເຫັນກະຝາກຕິດຕາມເດີ FC ເດີ, ຝາກກົດໄລກົດແຊ, ຂໍຝາກຄລິບນີ້ກະໄປເຖິງຜູ້ໃຫຍ່ໃຈດີ ແລ້ວກໍໃຫ້ຜ່ານເລັວໆເລີຍພີ່ນ້ອງ. ຂ້ອຍກໍຢາກໄດ້ຍອດໄລຍອດວິວພີ່ນ້ອງເອີຍ. ນີ້ແຫຼະ ຄົນຮູບບໍ່ຫຼໍ່ ໜ້າຕາບໍ່ດີ ພໍໄດ້ແຕ່ສ່ຳນີ້ແຫຼະພີ່ນ້ອງເອີຍ, ປາກອ້ອຍໆ ປາກດຳໆນີ້ແຫຼະ ພີ່ນ້ອງເບິ່ງເອົາ. ນີ້ມາສີດຢາສອງຄົນກັບເມຍພີ່ນ້ອງ. ນີ້ລະ ກໍບໍ່ມີຫຍັງຫຼາຍມື້ນີ້, ບ່າວແມນກໍຊິມາຖ່າຍໃຫ້ເບິ່ງບ້ານຂອງເຖົ້າແກ່ຫຼູຫຼາເລີຍພີ່ນ້ອງ. ນີ້ລະ ອັນນີ້ຄືຫ້ອງນ້ຳນະຈ້າ, ອັນນີ້ທີ່ຫ້ອງນອນ. ມີຫຼາຍຫ້ອງພີ່ນ້ອງ ເບິ່ງເອົາ. ແອບັດ ເຮັດໄວ້ຊື່ໆພີ່ນ້ອງ, ບໍ່ໄດ້ພົ່ນດອກແອບັດນະ. ພົ່ນດົດເອົາ ກັບຄົນພີ່ນ້ອງ. ນີ້ລະ ນີ້ກະຄູ່ຈິດຄູ່ໃຈຂ້ອຍສີດຢາພີ່ນ້ອງ, ແຕ່ຝົນຕົກມັນແກ້ງຂ້ອຍພີ່ນ້ອງ. FC ຂໍຝາກຄລິບ ຖ້າເຫັນກະກົດໄລກົດແຊ. ບາຍບາຍ ຮັກ FC ທຸກຄູ່ທຸກຄົນ.